ສະບາຍດີພີ່ນ້ອງໝົດສຸຜູ້ສຸຄົນ ອົນກໍມາເຮືອນແມ່ນ້ອຍ ປຶກສາຫາລືກັນຊິລົງຕະລຸງຕະຫຼາດເດີພີ່ນ້ອງເດີ. ປຶກສາຫາລືເບິ່ງເງິນຊິຄ້າຊິຂາຍພີ່ນ້ອງ. ສະບາຍດີພີ່ນ້ອງ ຈັ່ງໃດນີ້ ເອົາມັນ ເອົາໄຂ່ລູກ ໝາກສາລີຂອງຂ້ອຍນະ. ເອົາປີ້ງມັນ ຢາກກິນປີ້ງມັນ. ເອົາ ໝາກສາລີຫັ້ນບໍ່ເອົາ ບໍ່ຢາກບໍ່ເນາະ ສາລີເອົາ ເນາະ ມັນແຊບເດ້. ແຊບໃດ໋. ອັນນັ້ນຊື້ນະ ເບິ່ງນຳນາງທອງເດີ ເບິ່ງນຳມັນວ່າ ຫາເອົາໝາກແກ່ໆ ມັນຈັ່ງແຊບ ໝາກສາລີເຂົ້າໜຽວນັ້ນ ໝາກອ່ອນໆ ຢ່າເອົາ ແລ້ວກໍເລືອກເອົາໝາກພໍດີ 5,000 ແຫຼະ ເພາະວ່າເຮົາຂາຍ 5,000 ກີບ ບໍ່ໄດ້ກຳໄລຫຍັງເລີຍ ກຳໄລ 10,000 ກີບ. ມັນເຄີຍໄປນຳເຈົ້າ ມັນກໍຊິຮູ້ລະຫວາ. ມັນຮູ້ ແລ້ວກໍຊື້ມັນນັ້ນໂລ 20,000 ມັນເອົາມາແບບຈັ່ງຊີ້ ມັນນັ້ນເອົາໂລດຽວກໍພໍແລ້ວມັນ. ໂລດຽວບໍ່? ເລືອກເອົາຫົວພໍດີພໍດີເດີ ມຶງຢ່າເອົາບັກໃຫຍ່ ບັກໃຫຍ່ຫຼາຍແລ້ວມັນຊິຫຼຸບ ເຂົ້າໃຈແຫຼະ. ຄັນຂາຍຫົວດຽວ 10,000 ມັນໄປນຳຕະຫຼາດນຳເຈົ້າຈົນຊິເປັນເດືອນແລ້ວ ມັນຮູ້ດອກ. ແລ້ວໝາກສາລີນັ້ນ ໂຕໜັງສືໃຜຄືງາມແທ້ບໍ? ໂຕໜັງສືມັນງາມເນາະ. ນ້ອງນັດໄດ້ຂຽນນີ້ໄດ໋. ໂຕໜັງສືມັນງາມຫວາ? ເອົ້າ ກໍລາວຂຽນງາມເດ້ ລາວຂຽນນັ້ນ ນ້ອງນັດຫັ້ນ. ງາມເດ້ ລູກໄຂ່ເດ້ ເພິ່ນໄຂ່ເດ້ ພີ່ນ້ອງເອີຍ ນ້ອງນັດ ແມ່ນຫຍັງ 7,000. ເອົາເງິນໃຫ້ກັນແຫຼະພີ່ນ້ອງ ເງິນ 37,000 ກີບນະ ມາ ໄປນີ້ມາ. ສະບາຍດີ ສະບາຍດີ. ເງິນຫຍັງລະນະ? ໄປຊື້ ຫົວອາຫານກົບ ຫົວອາຫານກົບ ແມ່ນຫຍັງນີ້ຮະ? ໄຂ່ລູກ 25,000 ກັບ ໝາກສາລີ ແລ້ວກະມັນ ບາດນີ້ ເອົາ ມັນ ເອົາ ຫົວອາຫານ ກົດແລ້ວຮຽບຮ້ອຍແລ້ວພີ່ນ້ອງ. ໂອເຄ ຫົວອາຫານໃຫ້ເດ້ ອັນນັ້ນແຫຼະ ຂ້ອຍເອົາມານະ. ແມ່ເຖົ້າ 5,000 ຕາຍໂລດ ຕາຍໂລດ 7,000 ແມ່ເຖົ້າຊອຍໄດ໋ ແມ່ເຖົ້າຊິຊອຍໄດ້ເງິນລາວ. ເອົາ ແມ່ເຖົ້າຊິຊອຍໄດ້ຫວາ. ອອໂຕ້ຍັງນອນບໍ່ທັນໄດ້ຕື່ນເດີພີ່ນ້ອງເດີ ກໍເລີຍອັນ ໄປຕະຫຼາດກັບນ້ອງທອງ ເພາະວ່າລົດບໍ່ມີລົດພີ່ນ້ອງ ອົນກໍໄດ້ ລົດເພ ລົດເພ ລົດນະ ຍັງເອົາໄປແປງ ເອົາໄປສ້ອມຢູ່ພີ່ນ້ອງເອີຍ. ນ້ອງບອກນ້ອງບອນກໍບໍ່ໄດ້ໄປໂຮງຮຽນ ກໍຍ້ອນບໍ່ມີລົດມີລາງນີ້ແຫຼະ. ຢ່າລືມເລືອກໃຫ້ມັນອັນດີໆແດ່ເດີ. ນີ້ກໍມາ ເບິ່ງນຳນັ້ນ ແມ່ນ້ອຍລາວບໍ່ໄດ້ໄປຕະຫຼາດຊ້ຳນີ້ ໃຫ້ອົນໄປກັບນ້ອງທອງແທນນີ້. ປົກກະຕິລາວຊິໄປກັບນ້ອງທອງນີ້. ໜາວ ໄປຊື້ເຄື່ອງມາຂາຍ ເພາະວ່າສອງມື້ແລ້ວອົນບໍ່ໄດ້ຂາຍເຄື່ອງເນາະ. ແມ່ນແຫຼະ. ເອົາ ຂ້ອຍວານນີ້ກໍບໍ່ໄດ້ຂາຍເຄື່ອງ ຂ້ອຍວານນີ້ໄຂ່ລູກ ພໍດີເບິດໄຂ່ລູກນະພີ່ນ້ອງເອີຍ. ບໍ່ໄດ້ຂາຍກໍເຮັດໃຫ້ໄດ້ FC ອຸດໜູນຢູ່ ໝົດ ຂາຍຢູ່ໃນເຮືອນໝົດ ແມ່ນ້ອຍກະ ອົນກະ ນີ້ໆ ເພິ່ນສ້າງນີ້ຊື້ຊ່ອຍ ເຮົາອີກເດ້. ນາງອົນເດ້ ເຮົາຍັງບໍ່ທັນ ເດີ ລູກຊີ້ນນະ 30 ລູກຊີ້ນ 30 ໄຂ່ລູກ 30 ພໍດີຍັງ 70 ເນາະ. ຍັງ 70 ໂອເຄ ໂອເຄ ຕິດໜີ້ເພິ່ນພີ່ນ້ອງເອີຍ. ໂອ້ຍ ຄ່ອຍບືນກັນໄປເຮົາເນາະ ອົນເອີຍ ມີຫຍັງກະ ຄືອົນເອົາໄຂ່ລູກນຳລາວມາກິນວ່າຊີ້ນະ ກໍຍັງບໍ່ທັນໄດ້ຈ່າຍເງິນ ບັດນີ້ເພິ່ນມາເອົາລູກຊີ້ນ ກໍເລີຍຫັກກັນໄປຫັກກັນມາເນາະພີ່ນ້ອງເນາະ. ທຳມະດາເນາະພີ່ນ້ອງເນາະ ຄົນເຮົາເນາະ ອົນເນາະ. ໂອເຄ ໄປພີ່ນ້ອງ ບັດນີ້ອົນຊິໄປຕະຫຼາດກັບນ້ອງທອງ ໄປເບິ່ງວ່າຊຸມເຮົາຊິໄດ້ຫຍັງກັນເດີພີ່ນ້ອງເດີ. ມາຈຶ່ງວ່າໃຫ້ແມ່ນ້ອຍຣີວິວຕໍ່ພີ່ນ້ອງ. ຍ່າງກະປູລາວ ໜຶ້ງກະປູລາວ. ມາເລາະຕະຫຼາດກັບນ້ອງທອງ ຊື້ເຄື່ອງບັກຫຼາຍໆ. ເອົາ ອອກມາເລາະຢູ່ນອກ ເພາະວ່າໂລ 10,000 ຊື້ຢູ່ໃນໂລ 15 ບັກກ້ຽງພີ່ນ້ອງ. ອົນຊື້ໃຫ້ນ້ອງອໍໂຕ້ ນ້ອງບອນ ພີ່ນ້ອງເອີຍ ຊື້ໃຫ້ລູກກິນ. ຢູ່ນອກໂລ 10,000. ຊື້ພີ່ນ້ອງເອີຍ ຊື້ໄດ້ເດ້ ໃຫ້ນ້ອງທອງຫິ້ວຢູ່ຫະ. ບັກກ້ຽງເດ້ ບັກສາລີ ບັກສາລີເຂົ້າໜຽວບໍ່ນີ້? ເອີ ເຂົ້າໜຽວກໍມີ. ລາວບອກໃຫ້ເອົາເຂົ້າໜຽວບໍ່? ເອົາເຂົ້າໜຽວ ກໍເອົາເຂົ້າໜຽວ ເອົາເຂົ້າໜຽວ. ໂອ້ຍ ເຮົາເວົ້າຜິດຕົວນີ້ ບັກສາລີຂາວ. ຊື້ມັນ ໂອ້ ໝາກກ້ຽງຢູ່ນອກພີ້ໂລ 10,000 ທອງ ໂລ 10,000 ເຮົາຊື້ຢູ່ໃນໂລ 15 ຢ່າແຫຼະເນາະ. ທາງນອກພີ້ຖືກນະ ກະຫຼ່ຳຫົວແນວໃດ ກະຫຼ່ຳ ເອົາກະຫຼ່ຳ. ເອົາສາລີເຂົ້າໜຽວ ສາລີເຂົ້າໜຽວວ່າ ໄດ້ຈັກໂລເຮີ້ຍ? ຕົວນີ້ 12,000. ຫັ້ນເດ ນີ້ແຫຼະ ແນວນີ້ແຫຼະ ນາງທອງພີ່ນ້ອງ ບໍ່ຈື່ແລ້ວ ແມ່ນ້ອຍລາວໃຫ້ເອົາ 2 ໂລບໍ່ ຫຼືເອົາເທົ່າໃດບັດນີ້ ບໍ່ຮູ້ຈັກບັດນີ້ ເອົາ 2 ໂລ 25 ເອົາ 2 ໂລແຫຼະ. ຊິເອົາອີກບໍ່? 2 ໂລ 25. ເອົາໝາກສາລີເຂົ້າໜຽວອີກຕື່ມອີກໂລໜຶ່ງ. ເຂົ້າໜຽວບໍ່ນະ? ເອົາເຂົ້າໜຽວ ເອົາຕື່ມອີກໂລໜຶ່ງ. ເອົາໂຕແກ່ໆໃຫ້ແດ່ເດີ ເລືອກ. ແກ່ໝົດເນາະ. ແກ່ໝົດແລ້ວ ໂອເຄ. ເພີ່ມ 13 ໂລໜຶ່ງ 15 ພັນ ເພິ່ນຫຼຸດໃຫ້ພີ່ນ້ອງເອີຍ. ໂດຍ ໂດຍ ໂອເຄ ໄປ ຍັງມັນອີກໄດ໋ບັດນີ້ ເລີ່ມລອຍແຂນແລ້ວໄດ໋ບັດນີ້ພີ່ນ້ອງເອີຍ. ໄປ ໂອ້ນກໍຍັງຊິໄປເບິ່ງໝູຢູ່ນີ້ ຊື້ໝູມາໄວ້ໃຫ້ລູກນຳ. ມັນຊື້ຢູ່ນີ້ບໍ່? ເດ້ ມັນເອົາຫົວນ້ອຍໆ ເລືອກເອົາຫົວນ້ອຍ ມັນງາມໄດ້ແຫຼະ. ຈັກໂລເທົ່າໃດເນາະ? ອັນຊື້ກັບແມ່ນ້ອຍໂລເທົ່າໃດ? ໂລ 20. ມັນນີ້ໂລເທົ່າໃດ? ເດ້ 20 ພັນ ເລືອກເລີຍ. ຖົງຢາງໃກ້ມືເຈົ້າເລືອກເອົາ ປົງລົງເລີຍ. ປົງລົງກ່ອນລະ. ເລືອກເອົາໂຕງາມຢູ່ ມັນ ເລືອກເອົາໂຕງາມໆ ເຈົ້າກໍໄດ້. ນ້ອງທອງພີ່ນ້ອງເອີຍ ເປັນແມ່ຄ້າເລີຍ. ເຂົາເຈົ້າເວົ້າໂລ 15 ແມ່ນ້ອຍໃຫ້ຊື້ໂລ 12. 2 ໂລ 25. ເຮົາກໍຕໍ່ເອົາ ເພິ່ນຫຼຸດໃຫ້ຢູ່ດອກແມ່ຄ້ານະ. ມາຕະຫຼາດເຮົາພີ່ນ້ອງ ຕະຫຼາດເຊໂນ. ດຽວນີ້ຫາ ແຕ່ກີ້ມີແຕ່ຢູ່ແຕ່ທາງໃນ ດຽວນີ້ຍ້າຍອອກມາຮອດທາງນອກພີ່ນ້ອງເອີຍ. ໂອ້ ມີແຕ່ມາຍາວມານອກ ບໍ່? ເລືອກໝາກໄມ້ໝາກຕອກພີ່ນ້ອງ. ກໍມາແລ້ວຮຽບຮ້ອຍພີ່ນ້ອງເອີຍ ໄປເລາະຕະຫຼາດກັບນ້ອງທອງ ຊື້ຮອດດອກພີ່ນ້ອງເອີຍ ເພາະວ່າລູກຊີ້ນໂອນຊື້ແລ້ວເນາະ. ແລ້ວກໍໄດ້ອັນ ຊິເຮັດຈ້ຳເອັນພີ່ນ້ອງ ຊື້ຊີ້ນມັນມາ ອັນນ່າ ໃສ່ກັບເອັນ. ອັນນີ້ໝູນີ້ຊື້ມາໄວ້ໃຫ້ລູກກິນພີ່ນ້ອງເອີຍ. ແລ້ວກໍປາທູນີ້ເດ້ ຊື້ໄວ້ໃຫ້ລູກເດີພີ່ນ້ອງເດີ. ອັນນີ້ກໍຊື້ໃຫ້ລູກ ໝາກກະທັນນີ້ພີ່ນ້ອງເອີຍ ແລ້ວກໍໝາກກ້ຽງນຳແດ່ນີ້ ຊື້ມາໃຫ້ລູກກິນ ປັນໃຫ້ນ້ອງທອງແດ່ພີ່ນ້ອງເອີຍເນາະ. ແລ້ວກໍມີເອັນນຳພີ່ນ້ອງນີ້ ມີເອັນ ອັນນີ້ ອັນນ່າ ຊີ້ນໝຸ່ນມັນມາປົນໃສ່ກັບເອັນນະພີ່ນ້ອງເນາະ. ອີຫຍັງລູກ? ແກະ. ແກະບໍ່ລູກ? ອາ ແກະ ແກະ. ອ້າວ ໄດ້ເກີບໃໝ່ເລີຍນີ້ຫາ. ອ້າວ ໄດ້ເກີບໃໝ່ເລີຍ ຕໍ່ປີດໄດ້ເກີບໃໝ່ເລີຍ. ປ້າລຸງ ປ້າລຸງເອີຍ. ໂດຍລູກ ມາແມ່ແກະໃຫ້ ມາລູກ ແກະໃຫ້ນ້ອງແດ່ ແກະໃຫ້ນ້ອງແດ່ລູກ. ບໍ່ລູກ ບໍ່ ກິນໂລດບອນ ມັນບໍ່ໄດ້ສົ້ມນີ້ຫາ ມີແຈ່ວພ້ອມນີ້ ແມ່ຊື້ມາໃຫ້ຊຸມເຈົ້າຫັ້ນລະກິນ ກິນກັບນ້ອງ. ຊິປີ້ງປາທູເດີພີ່ນ້ອງເດີ ເພາະໂອນຊື້ສົມຜັກມານີ້ເດ້. ຊື້ສົມຜັກມາກິນກັບປີ້ງປາທູນີ້ ປີ້ງປາ ກຳລັງຕໍ່ຖ່ານຢູ່ພີ່ນ້ອງເອີຍ. ຊື້ປາແດກແດ່ ປາແດກກິນກໍໝົດ ຊື້ກະທຽມພີ່ນ້ອງ ຊື້ຂະໜົມນີ້ກໍມາໃຫ້ລູກເດີພີ່ນ້ອງເດີ. ນີ້ມາໄວ້ໃຫ້ລູກກິນຂະໜົມອັນນີ້ ເອົາເຂົ້າຕູ້ເຢັນໄວ້ກ່ອນກໍໄດ້ບອນ ກິນເຂົ້າກິນນ້ຳແລ້ວຈຶ່ງກິນລູກເອີຍ. ເອົາເຂົ້າໄວ້ ອັນນີ້ໝາກກອກໝາກກ້ຽງ ອັນນີ້ຢາກກິນກໍກິນໂລດ ແຕ່ອັນນັ້ນເອົາເຂົ້າຕູ້ເຢັນໄວ້ກ່ອນ ກິນເຂົ້າກິນນ້ຳຈຶ່ງກິນ. ຊິເຮັດມື້ນີ້ມີອັນນ່າ ຫົວໃຈນຳແດ່ພີ່ນ້ອງເອີຍ ຫົວໃຈແລ້ວກໍຈ້າມເອັນແຫຼະ ໂອນຊິຈ້າມປົນກັບຊີ້ນເດີພີ່ນ້ອງເດີ. ອັນນີ້ຊີ້ນໝຸ່ນມັນນີ້ໂລ 60 ພັນ ອັນນີ້ໂລໜຶ່ງ 35 ພັນ ໂຕນີ້ພີ່ນ້ອງ ໂຕນີ້. ນີ້ກໍຊື້ຫົວໃຈແດ່ ຊື້ກະຫຼ່ຳ ຜັກກັບເຮົາເນາະພີ່ນ້ອງເນາະ ເຄື່ອງ ຈັກອີສັງເນາະພີ່ນ້ອງເນາະ. ອັນນີ້ຊື້ຜັກເສີມ ເບິ່ງຜັກເສີມພີ່ນ້ອງ 10 ພັນ ໜ້ອຍດຽວໜຶ່ງຫາ. ໃຫ້ໂອນເວົ້າໜ່ອຍເດີຊະ ກະຫຼ່ຳນີ້ກໍ 15 ພັນຫົວໜຶ່ງພີ່ນ້ອງ ທໍ່ອັນນີ້ຫາ ໄມ້ຈາມອີກ ບັດນີ້ຫາ ກຳໄລເຮົາເພິ່ນເລັກໆນ້ອຍໆເນາະ ພີ່ນ້ອງເນາະ. ໄມ້ຈາມ ມັດໜຶ່ງ 5000 ນີ້ ສອງມັດນີ້ກະ 10000 ຊື້ເຄື່ອງໃຊ້ແດ່ ຄົວເຮືອນແດ່ ໂອນກະເປັນອັນນີ້ພີ່ນ້ອງ. ໂອ້ໂທ້ ໂອ້ ຊື້ນ້ຳມັນໝູ ບໍ່ຍອມ. ຊື້ແຟັບ ຊື້ແມັກກີ້ ນ້ຳຢາປັບຜ້ານຸ້ມພີ່ນ້ອງເອີຍ ນ້ຳຕານ ແປ້ງນົວສອງຖົງ ໂອນຊື້ ຂາຍເຄື່ອງໄດ້ ກະຊິໄປຊື້ໄຂ່ນຳແດ່ ຂາຍເຄື່ອງໄດ້ມື້ແລງ ຊື້ໄຂ່ມາມ້ຽນໃຫ້ລູກ ຊື້ເຂົ້າກິນນຳແດ່ ໂອນກະພີ່ນ້ອງເອີຍ. ໝູນໄປໝູນມາຢູ່ນີ້ແຫຼະ ແຈ່ວນີ້ກໍຊື້ ເບິ່ງ ກິນຊິໝົດເປັນກິໂລລະໝາກກ້ຽງ. ປີ້ງປາທູຕໍ່ພີ່ນ້ອງເອີຍ ປີ້ງປາທູກະໃຫ້ລູກກິນເຂົ້າກິນນ້ຳແລ້ວພຸ້ນແຫຼະ ໂອນກະຊິເຮັດນຳຂອງຂາຍເດີພີ່ນ້ອງເດີ. ແລ້ວກໍຊິເອົານີ້ໄປລ້າງພີ່ນ້ອງເອີຍ ເອົາໄປລ້າງມ້ຽນ ລ້າງມ້ຽນ ລ້າງມ້ຽນ ອັນກໍຊິຈາມຮອດດອກນີ້ມ້ຽນເນາະພີ່ນ້ອງເນາະ ເພາະວ່າເພື່ອປາທູສຸກ ເຮົາກໍເຮັດຫຼາຍຢ່າງແລ້ວເນາະພີ່ນ້ອງເນາະ. ຜັກໝີ່ສີ່ຊອມນີ້ ຊິເປັນຜັກກັບນີ້ ເຮົາກໍຕຽມລ້າງມ້ຽນພີ່ນ້ອງເອີຍ. ໂອເຄພີ່ນ້ອງ ເອົາພີ່ນ້ອງ ຄລິບນີ້ກໍລາແລ້ວເດີ ພໍ້ກັນຄລິບໜ້າພີ່ນ້ອງ ບາຍບາຍລະລູກ.